ຄ້ດໃໝ່ເດ້ພີ່ນ້ອງ ລົງຝາກຄຳປິວ ຈ້າງມາແຕ່ໄຊແຍກເດ້ ລົງມາສອນ. ໄປ ກ່ອນລົງສະໜາມພີ່ນ້ອງ ບັນຍາກາດ ມີພໍ່ທ່ານເພິ່ນມາຕິວເນາະ ແລ້ວມາເບິ່ງນຳວ່າການຝຶກຊ້ອມຂອງລູກຫຼານເພິ່ນເປັນຈັ່ງໃດຫັ້ນນະພີ່ນ້ອງ. ສຳນັກງານເພິ່ນງາມເນາະພີ່ນ້ອງ ມີຂັນເງິນ ພໍ່ທ່ານເນາະ ມີຂັນເງິນສີ່ຂັນເນາະ ທີຫ້າກໍມີຂັນເງິນຄືກັນເນາະ ທີໜຶ່ງ ທີສອງ ທີສາມ ທີສີ່ ທີຫ້າ ທີຫົກ ທີເຈັດ ທີແປດ ມີລາງວັນໝົດເດີພີ່ນ້ອງເດີ. ໂດຍ ຊ້ອມໜັກ ຊ້ອມໜັກພີ່ນ້ອງ. ໜາວພີ່ນ້ອງ ໜາວ ວັນນີ້ຖືວ່າໜາວເປັນພິເສດນີ້ເນາະ ສຳລັບມື້ນີ້ ອາກາດເຢັນໆຈັກໜ່ອຍ. ບັນຍາກາດກ່ອນລົງຝຶກຊ້ອມເນາະ ຜູ້ບ່າວໂສດເດ້ພີ່ນ້ອງນີ້. ໄປເດີ ໄປເດີ ລູກບ່າວ ໄປເດີ. ໂອ້ ອັນນີ້ກໍໂສດຄືກັນ ໂສດໝົດນີ້ເລີຍພີ່ນ້ອງເອີຍ ບໍ່ມີຄົນອັນມີລູກມີເມຍໄດ້ຢູ່ ມີແຕ່ທຳງານຄົນໂສດເນາະ. ສາວຜູ້ໃດສົນໃຈກໍຕິດຕໍ່ມາເດີພີ່ນ້ອງເດີ ຮັບຮອງບໍ່ຜິດຫວັງ ຮັກຈິງແນ່ນອນ. ເປັນບ່າວສີພາຍ ຫຼາຍໃຈບໍ່ເປັນເດີພີ່ນ້ອງ. ໃຜໄດ້ທີສອງເວີຍ ລົງຝາກຄຳປິວເນາະ ເສື້ອດຳ ທີສອງບໍ່ ເສື້ອດຳຖິ່ນໜອງຫຼວງ. ໄດ້ບໍ່ໝໍນີ້ ມັນຍັງບໍ່ໄດ້. ໜັກໆໆໆ ແຊມແນ່ນອນ ອັນບຶງຊ້າງນີ້ ແຕ່ກໍບໍ່ຕົກຮອບແລ້ວພີ່ນ້ອງເອີຍນີ້ ທີສາມທີສີ່ມີແນ່ນອນ ມີລຸ້ນເນາະ ສຳລັບທີມງານເສັງຈະເລີນສອງນີ້. ໂອ້ ນຳທີມງານເລີຍ ຫົວໜ້າມອນເນາະ. ບັນຍາກາດຍາມເຊົ້າພີ່ນ້ອງ ມື້ນີ້ຖືວ່າຊິໜາວໆແດ່ຈັກໜ່ອຍເນາະ. ເອົາ ຈັດໜັກໆເດີມື້ນີ້ເດີ ເສັງຈະເລີນສອງພຸ້ນລະເອີຍ. ຖືວ່າມີແຕ່ຜູ້ກຳລຳໆໃດ໋ພີ່ນ້ອງ ມື້ນີ້ມານີ້ ແຕ່ຊາຍໂສດເນາະ ຊາຍໂສດທັງນັ້ນເລີຍນີ້. ບໍ່ມີແນວຂີດ ບໍ່ມີແນວຂີດ ບໍ່ຫວາ. ບໍ່ ຈັດໜັກຈັດເຕັມແນ່ນອນພີ່ນ້ອງເອີຍ. ໜັກເດ້ພີ່ນ້ອງນີ້ ເບື້ອງລະ 20 ໂລເດ້ ບໍ່ທຳມະດາເດ້. ບັນຍາກາດຍາມເຊົ້າພີ່ນ້ອງ ມື້ນີ້ເຮົາລົງຝຶກຊ້ອມ ລົງຝຶກຊ້ອມຮອບແລກເນາະ ຮອບແລກແຫ່ງໝານກໍວ່າແມ່ນເດ້ພີ່ນ້ອງ. ດຽວຊິມີການປະລອງກັບເສັງຈະເລີນສອງເນາະ ເສັງຈະເລີນສອງລົງທີ. ທີມເສັງຈະເລີນສອງ ພີ່ນ້ອງ ເຂົາເຈົ້າຊິເຕັມລຳຊຸມື້ເນາະ ທາງທີມງານເພິ່ນ ຖືວ່າເອົາຈິງເດ້ພີ່ນ້ອງເອີຍ. ປີນີ້ນີ້ ໂອ້ຍ ມີສິດລຸ້ນ ລຸ້ນລາງວັນໃຫຍ່ເນາະ. ນຳທີມງານເລີຍ ຫົວໜ້າມອນນ້ອງທີເນາະ. ມາ ມອນນາຄືບໍ່ໄດ້ພາຍ ມອນນາ ມອນນານີ້ ມອນນາພີ່ນ້ອງເອີຍ ປາໂຕເນາະ. ບັນຍາກາດຄຶກຄື້ນຄືເກົ່າພີ່ນ້ອງ ມື້ນີ້ສຽງກ້ອງຄັບເບິດທີບເນາະ. ສຽງວ່າສຽງກ້ອງນີ້ດັງໄກໄປເຖິງອັນ 4-5 ກິໂລ. ໄປ ພັກເສດໃຫ້ໄວໄປຫາ. ເອົາ ໜັກເລີຍພີ່ນ້ອງ ໜັກເຂົ້າ ໜັກເຂົ້າເລີຍເນາະ ຕ້ອງຝຶກຊ້ອມອີກ 4-5 ວັນພີ່ນ້ອງເອີຍ ໄດ້ລົງຕົວຈິງແນ່ນອນ. ໄດ້ປະທະກັບຄູ່ແຂ່ງທີ່ແຂງແກ່ງເນາະ. ຫຼັງຈາກທີ່ວ່າພາຍມາໄດ້ຫຼາຍລ່ອງເຕີບແລ້ວ ກໍເຮັດໃຫ້ນ້ຳເຂົ້າເນາະ ເຂົ້າຈາກການພາຍເຮືອ ແລະ ເຂົ້າຈາກເຮືອຮົ່ວພີ່ນ້ອງ. ເຕັມ ເຕັມເວີຍ ຍັງບໍ່ເຮັດເຕັມຄົນນະ. ເຫັນທຸກຄົນເລີຍນີ້. ອອກມາໃສ່ລູກເດີ ມີໂຄດມາສອນເນາະ. ໄປສະໜາມສ້າງຫຼິ້ນ 2-1 ແມ່. ມີເດືອດ ພີ່ນ້ອງ ຕັ້ງລູກສ້າງເນາະ. ບາງເທື່ອອາດຈະໄດ້ເຈີກັບລົມປ່າຄຳປິວ ແລ້ວກະເປັນຫຍັງວະ ບໍ່ຕ້ອງເດີນ ຈະພໍຫົວຫີນເນາະ. ທາງໃດມາທາງນັ້ນກະເປັນເຮືອດີເຮືອດັງຢູ່ລຳໜຶ່ງເນາະ ຂອງເມືອງສອງຄອນ. ຮອງມາທາງນີ້ກໍໜອງຜື ໜອງຜືກໍບໍ່ທຳມະດາຄືກັນພີ່ນ້ອງ. ຊ່ວງນີ້ຖືວ່າຟອມຫຼຸດລົງໜ້ອຍໜຶ່ງ ແຕ່ວ່າບໍ່ຫຼຸດຫຼາຍເນາະ. ກິນສະຫຼາເດີໄອ້ເມົາ. ລົມປ່າຄຳປິວໄດ້ທີ່ທ່ານທີສີ່ ໂດນພາຍຫັ້ນ ເຈົ້າຈະພໍສະຫຼາໄດ້ເຂົ້າຮອບ. ຕົ້ມສະຫຼາແດງເລີຍ. ແຕກຈາກໆ ພີ່ນ້ອງເອີຍ. ໄປ ຢຽບ. ໄປເດ້ ໄປເດ້. ອ່ະ ມາເບິ່ງພີ່ນ້ອງວ່າ ຂຸດໜອງນີ້ຊິໄດ້ຈັກນາທີ ຊິໄດ້ຈັກວິເນາະ. ໃນໄລຍະອັນ 300-400 ແມັດພີ່ນ້ອງ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຢຽບ ໜັກເລື້ອຍໆ ຕົວສອບໜັກອີ່ຫຼີພີ່ນ້ອງ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ ສຳລັບເຮືອສ້ອມນີ້ເກືອບ 2 ນາທີໄດ໋ນີ້. ໂອ້ ລົງມານີ້ 1 ນາທີກັບອັນ 46 ເນາະ. ອອກໜັກພີ່ນ້ອງເອີຍ ແລງເອົາໃໝ່ເນາະ. ເປັນໄດທີມງານເຮົາເວີຍ ທີມງານລົງຫວາຍເນາະ ທາງນັ້ນເນາະ ຫວາຍເງິນພີ່ນ້ອງເອີຍ ຫວາຍເງິນ ບໍ່ໄດ້ວ່າຫວາຍໜ້ອຍເນາະ ວ່າເນາະ. ຕອນນີ້ແສງຈະເລີນ ແສງຈະເລີນ 2 ໜອງພີ ຫຼືວ່າທີມຈະເລີນໄຊ ຂວັນໃຈໄວລຸ້ນ ຖືວ່າເຕັງເດ້ພີ່ນ້ອງ. ສຳລັບການຝຶກຊ້ອມຂອງເຂົານີ້ ຖືວ່າມາດີປີນີ້ເນາະ. ບັນຍາກາດຍາມເຊົ້າໆ ພີ່ນ້ອງ ເພາະວ່າທັງທີມງານແສງຈະເລີນ ແສງຈະເລີນລົງຫວາຍ ຫຼືວ່າລົງໄປກ່ອນແລ້ວເນາະ. ສ່ວນເຮົານີ້ທຳງານອັນດົນນາງາມ ເຈົ້າພໍ່ນ້ອງສະຫຼາດພີ່ນ້ອງ. ຕອນນີ້ກໍຂຶ້ນຈາກການຝຶກຊ້ອມແລ້ວເນາະ ທີມງານແສງຈະເລີນ 2 ຄືເກົ່າເນາະ ທີ່ຈະເລີນໄຊ ຂວັນໃຈໄວລຸ້ນ. ຫຼັງຈາກຊ້ອມເສັດ ເຂົາເຈົ້າກໍຈະໄດ້ກັບບ້ານກັບຊ່ອງ. ຕອນແລງພໍ້ກັນໃໝ່ພີ່ນ້ອງ ເຈີກັນຄືເກົ່າເນາະ ກັບທີມງານສະໂມສອນໂພນງາມ. ສ່ວນບ້ານນາ ຫຼືວ່າໂພນງາມເໜືອ ມື້ນີ້ບໍ່ໄດ້ລົງເດີພີ່ນ້ອງ ລົງດົງຫວາຍເນາະ ດົງຫວາຍ ແລ້ວກະດົງນາງາມໃຕ້. ຕອນນີ້ກໍເດີນທາງກັບແລ້ວເນາະພີ່ນ້ອງ ຈາກຂຶ້ນຈາກຊ້ອມເຮືອແລ້ວ ຊິຈະພາກັນທະຍອຍກັບບ້ານກັບຊ່ອງເນາະ.